ເອົາ ພີ່ນ້ອງ ສະບາຍດີ ສະຫວັດດີພີ່ນ້ອງ FC ທັງໃກ້ ແລະ ທັງໄກ. ມື້ນີ້ມານິດເລາະຫາງົວພີ່ນ້ອງ ມື້ນີ້ຮອດຝາຍເລີຍພີ່ນ້ອງ ເມື່ອຍຍ່າງແລ້ວພີ່ນ້ອງ. ດຽວວັນນີ້ຊິຖ່າຍຊົມວິວໃຫ້ພີ່ນ້ອງເບິ່ງບັນຍາກາດໃນຍ້ອນບັກພີ່ນ້ອງ. ນີ້ພີ່ນ້ອງ ອັນນີ້ນີ້ຄືນ້ຳບົກເລີຍພີ່ນ້ອງ ນີ້ ຝາຍນີ້ ຝາຍຍ້ອນບັກນີ້ພີ່ນ້ອງ ຖືວ່ານ້ຳບົກພີ່ນ້ອງ. ທາງໜ້າຊິເປັນບ້ານໂນນພີ່ນ້ອງ ທາງເມືອງນະ ຊິມີບ້ານຄົນພີ່ນ້ອງ. ດຽວນີ້ຊິໃຫ້ພີ່ນ້ອງຊົມວິວເດີພີ່ນ້ອງເດີ. ຕົວນີ້ຊິເປັນຝາຍຍ້ອນບັກພີ່ນ້ອງ ກໍຄືນ້ຳມັນບົກແຮງນະພີ່ນ້ອງ. ໂອ້ ເລິກເລີຍພີ່ນ້ອງ. ດຽວຊິຊູມໃຫ້ເບິ່ງພີ່ນ້ອງ. ຕົວນີ້ຊິເປັນໜ້າພີ່ນ້ອງ ບ່ອນປິດເປີດນ້ຳພີ່ນ້ອງ. ດຽວໃຫ້ ເຫັນແລ້ວພີ່ນ້ອງ ຕົວນະ ທາງນະ ເປັນໜ້າມັນ ຊິເປັນບ່ອນເຂົາປິດເປີດນ້ຳພີ່ນ້ອງ ບ່ອນທີ່ເຂົາເປີດນ້ຳໃຫ້ຄົນໃຊ້ລົງຄອງລົງຫຍັງພີ່ນ້ອງ ໃຊ້ນ້ຳຄອງໃຊ້ຫຍັງ ເຂົາເອີ້ນນ້ຳຄອງພີ່ນ້ອງ. ເປັນຄັນຝາຍພີ່ນ້ອງ ສູງເດີພີ່ນ້ອງ ຄັນຝາຍມັນ. ຖ້າຍາມຝົນຕົກພີ່ນ້ອງ ນ້ຳລົ້ນພີ່ນ້ອງ ນີ້ພີ່ນ້ອງ ຖ້າຍາມຝົນຕົກນ້ຳລົ້ນມັນຊິຂຶ້ນມາພີ້ແຫຼະພີ່ນ້ອງ ພີ້ແຫຼະພີ່ນ້ອງ ມັນຊິຂຶ້ນມາພີ້ແຫຼະພີ່ນ້ອງ. ນີ້ເປັນກ້ອງໃຫ້ເບິ່ງພີ່ນ້ອງ ຂຶ້ນມາພີ້ແຫຼະພີ່ນ້ອງ. ນີ້ມັນຊິລົ້ນລົງນີ້ພີ່ນ້ອງ ລົ້ນລົງລະບາຍ ເຫັນບໍ່ ລະບາຍພີ່ນ້ອງ. ຖ້ານ້ຳລົ້ນມັນຊິລົ້ນລົງພຸ້ນພີ່ນ້ອງ ເພື່ອກັນຝາຍຄັນເຈື່ອນພີ່ນ້ອງ ກໍຄືເຂົາເຈົ້າໃຊ້ລະບາຍລົ້ນລົງໄປນີ້ພີ່ນ້ອງ ລົງພຸ້ນເລີຍພີ່ນ້ອງ. ດຽວວັນນີ້ຊິພາພີ່ນ້ອງລົງໄປພຸ້ນພີ່ນ້ອງ ລົງໄປລະບາຍມັນພີ່ນ້ອງ ບ່ອນມີຕຳນານພີ່ນ້ອງ ກໍຄືລະບາຍຫາ ມັນຊິເປັນບ່ອນເຂົາເຈົ້າຫາປາຫຍັງພີ່ນ້ອງ ບ່ອນເຂົາຕຶກປາຕຶກຫຍັງໃນຫັ້ນພີ່ນ້ອງ. ດຽວວັນນີ້ຊິພາພີ່ນ້ອງຍ່າງເລາະໄປນີ້ພີ່ນ້ອງ ເລາະຫາງົວນຳພີ່ນ້ອງເອີຍ ເມື່ອຍຍ່າງເລີຍພີ່ນ້ອງ. ນີ້ ຂຶ້ນມານີ້ ດຽວວັນນີ້ຊິເລາະລົງເລີຍພີ່ນ້ອງເອີຍ ເລາະເມືອແຫຼະ ເມື່ອຍແຫຼະ ຫາງົວສີ່ຫ້າມື້ແລ້ວບໍ່ເຫັນງົວ ບໍ່ເຫັນພີ່ນ້ອງ. ຈັກຊິໄປທາງໃດພີ່ນ້ອງ ຊິເລາະກັບແຫຼະພີ່ນ້ອງ ເລາະກັບເລາະລົງພຸ້ນແຫຼະພີ່ນ້ອງ. ຕົວນະ ລະບາຍຕົວນະ ນີ້ ມັນຊິເປັນ ເຂົາຊິກໍ່ປູນຂຶ້ນມາແລ້ວພີ່ນ້ອງ. ນີ້ ນີ້ ລະບາຍຕົວນີ້. ນີ້ ເປັນລະບາຍພີ່ນ້ອງ ຖ້ານ້ຳລົ້ນພີ່ນ້ອງ. ນີ້ ສຽງງົວຮ້ອງຢູ່ພຸ້ນ. ນີ້ ຖ້ານ້ຳລົ້ນພີ່ນ້ອງ ລົງໄປນີ້ພີ່ນ້ອງ. ໂອ້ ມັນມີຊາກຫຍັງພີ່ນ້ອງ ຫຍັງຕົກລົງໄປຫັ້ນພີ່ນ້ອງ. ພີ່ນ້ອງເຫັນບໍ່ພີ່ນ້ອງ? ມັນຄືອີ່ຫຍັງນະ ຕົກລົງຫັ້ນ ງົວຫຼືຫຍັງພີ່ນ້ອງ ຫຼືແບ້ຫຼືຫຍັງ ເຂົາຫາບໍ່ເຫັນພີ່ນ້ອງ ຕົກລົງໄປ. ນີ້ພີ່ນ້ອງ ຖ້າມັນລົ້ນມັນຊິລົງໄປຊີ້ພີ່ນ້ອງ. ນີ້ ເຂົາລົງນີ້ພີ່ນ້ອງ ເຂົາຊິລົງນີ້. ມັນເປັນຊາກອີ່ຫຍັງພີ່ນ້ອງ ດຽວນີ້ຊິເບິ່ງໃຫ້ພີ່ນ້ອງເບິ່ງ. ເຫັນບໍ່ພີ່ນ້ອງ? ນີ້ຄືລົງໄດ້ເລີຍພີ່ນ້ອງ. ນະ ເປັນຊາກອີ່ຫຍັງພີ່ນ້ອງ ອີ່ຫຍັງຕາຍພີ່ນ້ອງ. ເຫັນບໍ່ພີ່ນ້ອງ? ເຫັນແຕ່ກະດູກ. ດຽວຊິຊູມໃຫ້ເບິ່ງເດີ. ຕົກໄປແມ່ນຮຽບຮ້ອຍເລີຍພີ່ນ້ອງ. ນີ້ ພີ່ນ້ອງເບິ່ງຄັກ ຄືອີ່ຫຍັງ ແບ້ຫຼືອີ່ຫຍັງ ແບ້ພີ່ນ້ອງ ໜ້າຈະເປັນແບ້. ເຫັນຕີນເຫັນບໍ່ພີ່ນ້ອງ? ແບ້ ໜ້າຊິແບ້ຕາຍ ຕົກລົງໄປແລ້ວເຂົາບໍ່ເຫັນພີ່ນ້ອງ ຕາຍເນົ່າເລີຍພີ່ນ້ອງ ເຫຼືອແຕ່ກະດູກພີ່ນ້ອງ. ນີ້ ມັນຄືແບ້ຕົກພີ່ນ້ອງ. ນີ້ ຄົນຕົກກໍບໍ່ໜ້າລອດດອກພີ່ນ້ອງ. ດຽວມິດໃຫ້ເບິ່ງພີ່ນ້ອງ ຄວາມສູງມັນພີ່ນ້ອງ ລະບາຍໜ້າທ່ານ້ຳໂຕນທີ່ລົງນີ້ເລີຍພີ່ນ້ອງ ຖ້ວນລົງນີ້ເລີຍພີ່ນ້ອງ ລົ້ນລົງນີ້ເລີຍພີ່ນ້ອງ. ນີ້ພີ່ນ້ອງ ມັນຊິໄຫຼລົງນີ້ເລີຍພີ່ນ້ອງ ແບ້ຕາຍພີ່ນ້ອງ. ອັນນີ້ຄືຖືວ່ານ້ຳບົກພີ່ນ້ອງ ເມື່ອນ້ຳຂຶ້ນນ້ຳບົກ. ຍາມເຂົາຫາປາ ເຂົາຊິມາຫາແຕ່ນ້ຳໄຫຼ ປາກໍຊິລົງນີ້ພີ່ນ້ອງ. ປາມັນລົ້ນໄຫຼລົງນີ້ ພາຍນີ້ ນ້ຳຕົວນີ້ບໍ່ບົກຈັກເທື່ອເລີຍພີ່ນ້ອງ. ນີ້ເປັນຫ້ວຍພີ່ນ້ອງ ຊິເປັນຫ້ວຍລົງໄປນີ້ພີ່ນ້ອງ. ນີ້ ລົງມານີ້ ນ້ຳນີ້ເລິກເດ້ພີ່ນ້ອງ. ຢູ່ນີ້ເລິກ ມັນຊິເລິກຢູ່ ດຽວນີ້ຊິບອກພີ່ນ້ອງ ມັນຊິເລິກຢູ່ຈຸດນະພີ່ນ້ອງ ຈຸດນະຊິເລິກ. ຕົວນັ້ນມັນຈະເປັນລະບາຍຂຶ້ນລົງໄປພີ່ນ້ອງ ມັນຈະຂຶ້ນໄປຍາວໄປພຸ້ນພີ່ນ້ອງ. ນີ້ຕົວນີ້ຈະເປັນນ້ຳໂຕນ ເວລານ້ຳໄຫຼລົງມາ ມັນຊິໂຕນລົງມານີ້ພີ່ນ້ອງ ມັນຊິເລິກ ເຂົາຊິມາເອົາປາຫຍັງກັນຢູ່ນີ້ພີ່ນ້ອງ. ຢູ່ນີ້ ມັນຊິເປັນຂີ້ສະໜົມແຖວນີ້ພີ່ນ້ອງ. ຍາມນ້ຳຂຶ້ນມັນຈະຂຶ້ນມານີ້ພີ່ນ້ອງ ຍາມນ້ຳໂຕນ. ຊິມານີ້ພີ່ນ້ອງ ນີ້ ອັນນີ້ເປັນສະໜົມເດີພີ່ນ້ອງເດີ ເປັນຂີ້ສະໜົມນີ້ ຊິລົ້ມ. ໂອ້ ໄປບໍ່ໄດ້ພີ່ນ້ອງ. ຍັງມີຊິຍາກຢູ່. ນີ້ພີ່ນ້ອງ ໜອງນີ້ຢູ່ນີ້ມັນຊິເລິກພີ່ນ້ອງ ຈຸດນີ້ລະບາຍນີ້ ນ້ຳມັນຊິອອກຕະຫຼອດພີ່ນ້ອງ. ດຽວນີ້ຈະພາມາກິນນ້ຳພີ່ນ້ອງ ດຽວເຫັນນ້ຳສ້າງບໍ່ພີ່ນ້ອງ. ນີ້ກິນນ້ຳພີ່ນ້ອງ ນ້ຳສ້າງນີ້ພີ່ນ້ອງ ໃສເລີຍພີ່ນ້ອງ ໃສສວຍງາມເລີຍພີ່ນ້ອງ ນ້ຳທຳມະຊາດພີ່ນ້ອງ. ນີ້ ນີ້ພີ່ນ້ອງ ໂອ້ ນ້ຳສ້າງ ນ້ຳຕົວນີ້ນ້ຳອອກບໍ່ພີ່ນ້ອງ ຈະເປັນນ້ຳສ້າງໃສສວຍງາມພີ່ນ້ອງ. ດຽວວັນນີ້ຊິຂໍກິນນ້ຳ. ໃສງາມພີ່ນ້ອງ ດຽວຊິກົ້ມກິນເລີຍພີ່ນ້ອງ. ເອີຍ ເບິ່ງຄວາມໃສຂອງມັນພີ່ນ້ອງ ຍາມເຫັນໝາກຫີນເລີຍ. ເບິ່ງຄວາມໃສ ໃສງາມພີ່ນ້ອງ. ດຽວຈະຂຶ້ນໄປນີ້ພີ່ນ້ອງ ເປັນລະບາຍ. ເບິ່ງນ້ຳໄຫຼພີ່ນ້ອງ ນ້ຳໄຫຼ ເປັນນ້ຳອອກບໍ່ ເຫັນບໍ່ ເຫັນບໍ່ວ່ານ້ຳອອກ ເຫັນບໍ່ ເຫັນບໍ່ ມັນພົດອອກໃຫ້ດ້ວຍນ້ຳ ນ້ຳອອກບໍ່ ລະບາຍ. ດຽວຈະຂຶ້ນນີ້ ດຽວຈະຂຶ້ນນີ້ ຂຶ້ນໄປນີ້ເລີຍພີ່ນ້ອງ ໄປ. ດຽວວັນນີ້ຊິເລົ່າປະຫວັດຕົວນີ້ໃຫ້ຟັງພີ່ນ້ອງ. ດຽວນີ້ ຕົວນີ້ ນີ້ພີ່ນ້ອງ ມີປະຫວັດຕຳນານພີ່ນ້ອງ. ໂອ້ ຖ້ຳໂຈນ ນີ້ ຕົວນີ້ ກຳແພງ. ອຶຈະ ຂຶ້ນ ອຶຈະ ຂຶ້ນຍາກພີ່ນ້ອງ. ອຶຈະ ຕົ້ນຍຸງນີ້ນີ້ ລະບາຍ. ນະ ນ້ຳໄຫຼ. ໂອ້ ຄືຊິລົງຍາກເລີຍພີ່ນ້ອງ. ໄປ ບໍ່ຂໍລົງກໍຢ່າພີ່ນ້ອງ ດຽວຂຶ້ນເລີຍພີ່ນ້ອງ ຂຶ້ນເລີຍພີ່ນ້ອງ. ດຽວວັນນີ້ຊິເລົ່າເລື່ອງຕຳນານໃຫ້ຟັງ. ດຽວວັນນີ້ໄປວິດນີ້ກ່ອນພີ່ນ້ອງ ຊິເລົ່າໃຫ້ຟັງພີ່ນ້ອງ. ໂອ້ ປາຢູ່ເທິງພຸ້ນຫຼາຍເດີພີ່ນ້ອງ. ໂອ້ ປາຢູ່ພຸ້ນຫຼາຍ. ໄປ ຂຶ້ນໄປ ທາງຂຶ້ນ. ດຽວວັນນີ້ຊິເລົ່າໃຫ້ຟັງພີ່ນ້ອງ ປະຫວັດມັນແຕ່ກ່ອນ. ແຕ່ກ່ອນມີຄົນແຖວບ້ານພຸ້ນແຫຼະ ແຖວບ້ານມານິດພຸ້ນແຫຼະ ແຖວໆໃກ້ໆກັນ ບ້ານໃກ້ໆກັນເນາະ ເຂົາມາຕຶກປາ ຕຶກໜອງນີ້ແຫຼະພີ່ນ້ອງ ນີ້ໜອງນີ້ແຫຼະ ໜອງທີ່ວັນນີ້ຖ່າຍແຫຼະ. ແຕ່ວັນນີ້ຂໍຂຶ້ນອີກວິດນີ້ກ່ອນ ດຽວຊິເລົ່າໃຫ້ຟັງ. ມາຕຶກປາພີ່ນ້ອງ ຕຶກປາ ຕຶກໄປ ຕຶກໄປຕຶກມາພີ່ນ້ອງ. ສອງຄົນເຂົ້າມານຳກັນ ຄົນໜຶ່ງຕຶກ ແລ້ວຜູ້ໜຶ່ງຂຶ້ນ ຜູ້ໜຶ່ງຕຶກ ຜູ້ໜຶ່ງຂຶ້ນ ແລ້ວມີຜູ້ໜຶ່ງຕຶກອີກຄົນ ຄົນທີສອງຕຶກລົງໄປ ຕຶກລົງໄປແລ້ວໄປພໍ້ພີ່ນ້ອງ ຕຶກລົງໄປແລ້ວພໍ້ປາ ງົມປາ ປາຕຶກໄດ້ ຕຶກໄດ້ແລ້ວບັດນີ້ ປາເປັນປາໂດ ຕຸ້ຍ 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 ໂອ້ຍ ຕຶກໄດ້ເປັນປາໂດ ປານະ ພໍແຕ່ວ່າຕຶກ ວ່າຊິງົມປາພີ່ນ້ອງ ແລ້ວມີນ້ຳເປັນຟອງມາພີ່ນ້ອງ ເປັນນ້ຳແບບຊັດມາເລີຍພີ່ນ້ອງ ຊັດບູມາ ຊັດມາໃສ່ເລີຍນ້ຳ ຊັດມາແລ້ວມາມຸດລົງບົນແຫເຂົານະ ລິບລົງແຫເຂົານະ ບົນແຫຄົນທີ່ຕຶກນະ ພໍດີໄປຊູນຂາເຂົາ ເອົາມືນີ້ ມືນີ້ໄປຊູນຂາເຂົາ ປາຍຂາເຂົາ ປາຍສອງເທື່ອ ແປັດ ແປັດ ແຕ່ວ່າບໍ່ແມ່ນປາ ຈະໄດ້ວ່າມືວ່າ ມືຄົນ ມືເດັກນ້ອຍ ທ່ານກໍຖິ້ມແຫເລີຍພີ່ນ້ອງ ແລ່ນເລີຍພີ່ນ້ອງ ໄປເລີຍ ແລ່ນເລີຍນີ້ ສະບາຍ. ຄອງນ້ຳຖ້າມັນຊິມາ ຊິມາຕົວນີ້ ຄອງນ້ຳຊິມາ ຊິມາຕົວນີ້ ຕົວນີ້ຄອງຊິມາແຕ່ພາຍ ພາຍ ນີ້ ບອກວ່າ ອັນນັ້ນເລີຍວ່າ ຄົນວ່າ ແລ້ວກໍຖິ້ມແຫ ແລ້ວກໍປົບເລີຍພີ່ນ້ອງ ພາກັນປົບເລີຍ ບໍ່ເອົາປາເລີຍ. ຄົນຄົນນັ້ນນະ ຖິ້ມແຫແລ້ວກໍແລ່ນເລີຍ ພາກັນຂຶ້ນເລີຍແຕ່ນ້ຳ ບໍ່ຕຶກປາເລີຍ. ຕໍ່ໄປແລ້ວກໍບໍ່ມີຄົນມາຕຶກເລີຍພີ່ນ້ອງ ບໍ່ມີຄົນມາຕຶກເລີຍປານີ້ ຖ້າລົງຕຶກ ບໍ່ມີຄົນລົງຕຶກເລີຍ. ມັນມີປະຫວັດຢູ່ ເທົ່າຊຸມື້ນີ້ພີ່ນ້ອງ ຢູ່ໃນຫັ້ນນະ. ບໍ່ມີໃຜໄປຕຶກເລີຍປາ ເຄີຍບໍ່ນິດນີ້ແຫຼະ. ດຽວວັນນີ້ຂໍເຂົ້າໄປເບິ່ງງົວພີ່ນ້ອງ ດຽວຄລິບນີ້ ດຽວຖ້າຄລິບໜ້າ ດຽວວັນນີ້ຊິເລົ່າໃຫ້ຟັງພີ່ນ້ອງ. ເອົາ ພີ່ນ້ອງ ສຳລັບຄລິບນີ້ຂໍຈົບພຽງເທົ່ານີ້ເດີ ດຽວວັນນີ້ຂໍອະນຸຍາດເບິ່ງງົວກ່ອນພີ່ນ້ອງ ດຽວພໍ້ກັນຄລິບໜ້າພີ່ນ້ອງ.